ໂອ້ຍ ເຂົາເຈົ້າຂ້າມເຮືອນ້ອຍໄປ. ໂອ້ຍ ຈອດໄວ້ເລີຍ. ຜູ້ແສ້ຜູ້ສາວ ຜູ້ເຖົ້າຜູ້ແກ່ເນາະ ຫຼືວ່າທັງເຈົ້າພາບທັງສອງກຳສອງຝ່າຍ ຊິໄດ້ຮອດເວລາຜູກແຂນແລ້ວບັດນີ້. ກິນເຂົ້າກິນນ້ຳກັນແລ້ວ ແລ້ວບໍ່ ທັງອັນນ່າ ຍາເອື້ອຍເຮົາ. ໄປສົ່ງເຈົ້າສາວແລ້ວ. ເອົາ ບັດນີ້ກໍຊິໄດ້ກຽມອອກເດີນທາງແລ້ວເດ້ບັດນີ້. ເຄື່ອງກະອັນນ່າ ໃສ່ລົດເປັນທີ່ຮຽບຮ້ອຍແລ້ວ. ຖືວ່າບ້ານໃນຄັ້ງນີ້ເຮົາຊິໄປກະເປັນບ້ານອັນນ່າ ຂ້າມເຊ ຂ້າມໄປປາກເຊພຸ້ນແຫຼະທຸກຄົນ. ຫາກະຄັ້ງແລກອັນນ່າ ຂອງປີ ປີແລກ ຖືວ່າຄັ້ງທຳອິດທີ່ໄດ້ຈະໄປງານອັນນ່າ ຢູ່ທີ່ບ້ານແກ້ງທະມິ ເມືອງເຊໂປນ ແຂວງສະຫວັນນະເຂດ. ເຄື່ອງສຽງເຮົາກໍກຽມເປັນທີ່ຮຽບຮ້ອຍແລ້ວ. ເອົາ ມື້ນີ້ໄປກໍ 6 ຄູນ 6 ພີ່ນ້ອງເອີຍ. ສະບາຍດີອີກຄັ້ງພີ່ນ້ອງ. ກຽມເຄື່ອງ ກຳລັງຊິອອກງານອີກແລ້ວບັດນີ້. ຖືວ່າໄປໃນຄັ້ງນີ້ກໍຊິໄດ້ຂ້າມເຊ ຫຼືວ່າຂ້າມບັກ ອັນນ່າ ງານອັນນ່າ ຖືວ່າເຮົາໄປຄັ້ງທຳອິດທີ່ວ່າຊິໄດ້ຂ້າມເຊຂ້າມບັກ. ບັດທາງ ເສັ້ນທາງກະໄກພໍສົມຄວນທຸກຄົນເອີຍ. ຈັ່ງໃດກໍໄປຕິດຕາມຮັບຊົມນຳກັນບັດນີ້ ວ່າຊິເປັນແນວໃດງານໃນຄັ້ງນີ້ ຊິມ່ວນ ຫຼືວ່າຊິມັນກັນໄປແນວໃດ ເຂົາຫຼິ້ນກັນແນວໃດແຖວເຂດນອກທຸກຄົນເອີຍ. ຜູ້ແສ້ຜູ້ສາວ ຜູ້ເຖົ້າຜູ້ແກ່ເນາະ ຫຼືວ່າທັງເຈົ້າພາບທັງສອງກຳສອງຝ່າຍ ຊິໄດ້ຮອດເວລາຜູກແຂນແລ້ວບັດນີ້. ກິນເຂົ້າກິນນ້ຳກັນແລ້ວ ແລ້ວບໍ່ ທັງອັນນ່າ ຍາເອື້ອຍເຮົາ. ຄັນແລ້ວແລ້ວກໍຂໍຮຽນເຊີນເດີ ມາກະຍາອາເວຍວິນໄຮເນາະ ວິນເປິງວິນກະເດີບເດີ ເຈາະທະວຽກວາທະມອນເນາະ. ເວລາມັນກະຊ່ວຍຈະໄດ້ເວລານີ້ກະ 10 ໂມງເດີ 10 ໂມງຍັງວ່າຊັ້ນ. ເອົາເຊີນທັງອັນນ່າ ເຖົ້າແກ່ແນວໂຮມນີ້ ພ້ອມດ້ວຍພໍ່ລາມ ພີ່ນ້ອງເອີຍເນາະ. ຂໍຮຽນເຊີນຜູກແຂນເຈົ້າບ່າວເຈົ້າສາວ ຜູ້ສ້າງຄອບຄົວໃໝ່ ສ້າງສົມລົດໃໝ່ວ່າຊັ້ນ. ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີວ່າຊັ້ນເນາະ. ເອົາເຊີນເດີ. ເອົາ ບັດນີ້ກໍຊິໄດ້ກຽມອອກເດີນທາງແລ້ວເດ້ບັດນີ້. ເຄື່ອງກະອັນນ່າ ໃສ່ລົດເປັນທີ່ຮຽບຮ້ອຍແລ້ວ. ຖືວ່າບ້ານໃນຄັ້ງນີ້ເຮົາຊິໄປກະເປັນບ້ານອັນນ່າ ຂ້າມເຊ ຂ້າມໄປປາກເຊພຸ້ນແຫຼະທຸກຄົນ. ຫາກະຄັ້ງແລກອັນນ່າ ຂອງປີ ປີແລກ ຖືວ່າຄັ້ງທຳອິດທີ່ໄດ້ຈະໄປງານອັນນ່າ ຢູ່ທີ່ບ້ານແກ້ງທະມິ ເມືອງເຊໂປນ ແຂວງສະຫວັນນະເຂດ. ເຄື່ອງສຽງເຮົາກໍກຽມເປັນທີ່ຮຽບຮ້ອຍແລ້ວ. ເອົາ ມື້ນີ້ໄປກະ 6 ຄູນ 6 ພີ່ນ້ອງເອີຍ. ສະບາຍດີອີກຄັ້ງພີ່ນ້ອງ. ກຽມເຄື່ອງ ກຳລັງຊິອອກງານອີກແລ້ວບັດນີ້. ຖືວ່າໄປໃນຄັ້ງນີ້ກໍຊິໄດ້ຂ້າມເຊ ຫຼືວ່າຂ້າມບັກ ອັນນ່າ ງານອັນນ່າ ຖືວ່າເຮົາໄປຄັ້ງທຳອິດທີ່ວ່າຊິໄດ້ຂ້າມເຊຂ້າມບັກ. ບັດທາງ ເສັ້ນທາງກະໄກພໍສົມຄວນທຸກຄົນເອີຍ. ຈັ່ງໃດກໍໄປຕິດຕາມຮັບຊົມນຳກັນບັດນີ້ ວ່າຊິເປັນແນວໃດງານໃນຄັ້ງນີ້ ຊິມ່ວນ ຫຼືວ່າຊິມັນກັນໄປແນວໃດ ເຂົາຫຼິ້ນກັນແນວໃດແຖວເຂດນອກທຸກຄົນເອີຍ. ມັດເຄື່ອງກ່ອນບາດນີ້. ຕອນນີ້ກໍໄດ້ມາຮອດອັນນີ້ ປາກເຊແລ້ວທຸກຄົນເອີຍ. ສ່ວນບ້ານກໍຈະເປັນທາງນັ້ນແຫຼະ ທີ່ວ່າບ່ອນທີ່ເຮົາຊິເປີດງານ ຫຼືວ່າເປີດເຄື່ອງສຽງ. ອັນນີ້ກໍຈະເປັນທາງລົງເຊ. ໂອ້ ເດີນທາງຕັ້ງແຕ່ 1 ໂມງ ຫຼືວ່າ 13 ໂມງທຸກຄົນ. ຕອນນີ້ກໍ 15 16 ໂມງເລີຍ. ໂອ້ ດຽວຊິລົງໄປທ່າບັກນີ້ແຫຼະ. ຜູ້ ປາກເຊ ບ່ອນນັ້ນກໍຈະເປັນບ້ານທີ່ວ່າເຮົາຈະເປີດງານ. ຕອນນີ້ກໍໄດ້ມາຮອດເຊ. ອໍ ທາງນັ້ນ ອັນນັ້ນເຮືອບັກທີ່ວ່າເຮົາຈະຂ້າມພຸ້ນເດ້. ບັນຍາກາດຢູ່ແຄມເຊ. ເຄື່ອງສຽງກໍມີແຕ່ຂີ້ຝຸ່ນທຸກຄົນເອີຍ. ອັນນີ້ກໍຈະເປັນທາງລົງ ລົງອັນນະ ທ່າບັກ ຫຼືວ່າລົງເຊ. ເຂົາເຈົ້າຂ້າມ ຂ້າມເຮືອນ້ອຍໄປ. ໄປ ບາດນີ້ ກວ່າຈະຂ້າມໄດ້ພີ່ນ້ອງເອີຍ. ໂອ້ຍ. ຕອນນີ້ກໍໄດ້ຂຶ້ນເຮືອແລ້ວພີ່ນ້ອງເອີຍ ຫຼືວ່າຂຶ້ນບັກແລ້ວ. ດຽວຊິຂ້າມໄປທາງພຸ້ນ. ໂອ້ ຜູ້ສາວຫຼາຍ ຜູ້ສາວກຳລັງຂີ່ເຮືອ. ຕິດຕັ້ງອັນນະ ເຄື່ອງສຽງສຳເລັດແລ້ວ ບັດນີ້ຊິໄດ້ລອງສຽງກ່ອນ. ທາງນີ້ກະຈານສາລີເພິ່ນຕໍ່ ເຄື່ອງປຸງກະຊິປະມານນີ້ແຫຼະພີ່ນ້ອງເອີຍ ຊຸດບ້ານໆ. ນີ້ກໍຈະເປັນເອັມມາຕິນ 4 channel ແລ້ວກໍ 2500 ຕົວອອກໃໝ່. ອັນນີ້ກໍຈະເປັນ NPE 1800 ຄາບກາງກັບແຫຼມ. ຕົວນີ້ກໍຈະເປັນ EQ ເຄື່ອງປຸງ. ອັນນີ້ກໍຈະເປັນຄອດຊັ້ນ 20 ແລ້ວກໍອັນນະ ປລັກໄຟຊັ້ນ 20. ລອງສຽງແລ້ວບັດນີ້. ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ລອງຂ້ອຍເຈົ້າບ່າວເພິ່ນມາວ່າຊັ້ນເນາະ. ບັນຍາກາດຕອນເຊົ້າ ທາງນັ້ນກໍຈະເຮັດອັນນະ ງົວ ຄວາຍ ອາຫານການກິນ ທາງພໍ່ຄົວເພິ່ນ ມອດເຄື່ອງສຽງພັກຜ່ອນ ເພາະວ່າເປີດຕັ້ງແຕ່ມື້ວານນີ້ ຕັ້ງແຕ່ 2 ໂມງ 3 ໂມງເຮົາມາຫັ້ນນະ ແລ້ວກໍເປີດຈົນແຈ້ງເລີຍ. ມອດພັກຜ່ອນຈັກປະມານ 10-20 ນາທີນີ້ແຫຼະ ແລ້ວກໍຊິໄດ້ເປີດຕໍ່ອີກ. ຮອບສຸດທ້າຍແລ້ວ ທາງຜູ້ຂ້າກໍຊິໄດ້ກັບແລ້ວບັດນີ້. ອາກາດກໍອັນນະ ບັນຍາກາດກໍເລີ່ມແດດແລ້ວບັດນີ້. ກິນເຂົ້າກິນນ້ຳກ່ອນ ແຂກທີ່ມາຮ່ວມງານ ເຈົ້າບ່າວເຈົ້າສາວກຳລັງມາ ຊິໄດ້ຜູກແຂນກ່ອນພີ່ນ້ອງເອີຍ. ຜູ້ແຊຜູ້ສາວ ຜູ້ເຖົ້າຜູ້ແກ່ເນາະ ຫຼືວ່າທັງເຈົ້າພາບທັງສອງກ້ຳສອງຝ່າຍ ຊິໄດ້ຮອດເວລາຜູກແຂນແລ້ວບັດນີ້. ກິນເຂົ້າກິນນ້ຳກັນແລ້ວແລ້ວບໍ່ ທາງອັນນາ ຍາເອື້ອຍເຮົາ? ຄັນແລ້ວແລ້ວກໍຂໍຮຽນເຊີນເດີ ມາກາຍາອາເວຍວິນໄຮເນາະ ວິນເປິງ ວິນກະເດີບເດີ. ເຈາະທາງໃຫຍ່ກອທະມອນເນາະ. ເວລາມັນກະສວຍຈະໄດ້ ເວລານີ້ກະ 10 ໂມງເດີ 10 ໂມງຍັງວ່າຊັ້ນ. ເອົາ ເຊີນທາງອັນນ່າ ເຖົ້າແກ່ແນວໂຮມນີ້ ພ້ອມດ້ວຍພໍ່ລ່າມ ພີ່ນ້ອງເອີຍເນາະ. ຂໍຮຽນເຊີນຜູກແຂນເຈົ້າບ່າວເຈົ້າສາວ ຜູ້ສ້າງຄອບຄົວໃໝ່ ສ້າງສົມລົດໃໝ່ວ່າຊັ້ນ. ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີວ່າຊັ້ນເນາະ. ເອົາ ເຊີນເດີ. ເອົາ ເຈົ້າສາວກໍກ້າວມາແລ້ວບັດນີ້ເນາະ ຊິໄດ້ເປີດເພງແຫ່ເຂີຍ ຫຼືວ່າແຫ່ເຈົ້າສາວບັດນີ້. ໄປສົ່ງເຈົ້າສາວແລ້ວບັດນີ້. ຕິດຕາມມາຊົມກັນເຊີນ ເນາະ ບັດນີ້ກໍຊິໄດ້ກັບແລ້ວ ທາງເຈົ້າບ່າວເຈົ້າສາວເພິ່ນກໍໄດ້ໄປທາງເຮືອນເຈົ້າບ່າວແລ້ວ ຊິໄດ້ເກັບເຄື່ອງເມືອແລ້ວບັດນີ້. ໂອ້ ເຄື່ອງກັບບ້ານກ່ອນ. ສາຍຕໍ່ລຳໂພງຫຼຸດມື້ຄືນນີ້ສອງດອກ ເຂົາເຈົ້າທ່ຽວໄປທ່ຽວມາ. ສ່ວນພາບເຈົ້າບ່າວເຈົ້າສາວໄປສົ່ງເຈົ້າສາວ ພີ່ນ້ອງເອີຍ ເຮົາກໍບໍ່ໄດ້ເກັບພາບໄປຫຼາຍ ເພາະວ່າເຮົາກໍຄາວຽກກູ້ເຄື່ອງສຽງ ກໍເລີຍບໍ່ໄດ້ໄປຖ່າຍທຸກຄົນ. ເອົາ ສຳລັບຄລິບນີ້ກໍຊິໄດ້ໂຈະໄວ້ສ່ຳນີ້ກ່ອນ ໂອກາດໜ້າພໍ້ກັນໃໝ່ທຸກຄົນ. ສຳລັບຄລິບນີ້ກໍຂໍຂອບໃຈ ຫຼືວ່າຂອບຄຸນ FC ທັງຜູ້ເກົ່າ ແລະ ຜູ້ໃໝ່ ທີ່ຕິດຕາມ ແລະ ຮັບຊົມແຕ່ຕົ້ນຈົນຈົບ ພີ່ນ້ອງ. ຊິໄດ້ເກັບເຄື່ອງສຽງກັບກ່ອນບັດນີ້. ທາງພຸ້ນກໍຊິໄດ້ກິນເຂົ້າກ່ອນ ພີ່ນ້ອງເອີຍ ກິນເຂົ້າແລ້ວກໍຊິໄດ້ຈັດລອບເຈົ້າບ່າວເຈົ້າສາວ ເພິ່ນວ່າລອບສຸດທ້າຍແລ້ວ. ທາງຜູ້ຂ້າກໍຊິໄດ້ກັບແລ້ວບັດນີ້ ອາກາດກໍອັນນ່າ ບັນຍາກາດກໍເລີ່ມແດດແລ້ວບັດນີ້. ກິນເຂົ້າກິນນ້ຳກ່ອນ ແຂກທີ່ມາຮ່ວມງານ ເຈົ້າບ່າວເຈົ້າສາວກຳລັງມາ ຊິໄດ້ຜູກແຂນກ່ອນ ພີ່ນ້ອງເອີຍ. ຜູ້ແສ້ຜູ້ສາວ ຜູ້ເຖົ້າຜູ້ແກ່ເນາະ ຫຼືວ່າທັງເຈົ້າພາບທັງສອງກ້ຳສອງຝ່າຍ ຊິໄດ້ຮອດເວລາຜູກແຂນແລ້ວບັດນີ້. ກິນເຂົ້າກິນນ້ຳກັນແລ້ວແລ້ວບໍ່ ທາງອັນນ່າ ຍາເອື້ອຍເຮົາ? ຄັນແລ້ວແລ້ວກໍຂໍຮຽນເຊີນເດີ ມາກະຍາອາເວຍວິນໄຮເນາະ ວິນເປິງວິນກະເດີບເດີ ເຈາະທາງໃຫຍ່ກອທະມອນເນາະ. ເວລາມັນກະສວຍຈະໄດ້ ເວລານີ້ກະ 10 ໂມງເດີ 10 ໂມງຍັງວ່າຊັ້ນ. ເອົາ ເຊີນທາງອັນນ່າ ເຖົ້າແກ່ແນວໂຮມນີ້ ພ້ອມດ້ວຍພໍ່ລ່າມ ພີ່ນ້ອງເອີຍເນາະ. ຂໍຮຽນເຊີນຜູກແຂນເຈົ້າບ່າວເຈົ້າສາວ ຜູ້ສ້າງຄອບຄົວໃໝ່ ສ້າງສົມລົດໃໝ່ວ່າຊັ້ນ. ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີວ່າຊັ້ນເນາະ. ເອົາ ເຊີນເດີ ພີ່ນ້ອງປ້ອງປາຍວ່າຊັ້ນ ໄປສົ່ງເຈົ້າສາວໄປທາງເຮືອນເຈົ້າບ່າວແລ້ວບັດນີ້. ເວລານາທີກໍເໝາະເຈາະແລ້ວ ພີ່ນ້ອງເອີຍ 10 ໂມງຍັງວ່າຊັ້ນເນາະ. ເອົາ ເຈົ້າສາວກໍກ້າວມາແລ້ວບັດນີ້ເນາະ ຊິໄດ້ເປີດເພງແຫ່ເຂີຍ ຫຼືວ່າແຫ່ເຈົ້າສາວບັດນີ້. ໄປສົ່ງເຈົ້າສາວແລ້ວບັດນີ້. ຕິດຕາມມາຊົມກັນເຊີນ ເນາະ ບັດນີ້ກໍຊິໄດ້ກັບແລ້ວ ທາງເຈົ້າບ່າວເຈົ້າສາວເພິ່ນກໍໄດ້ໄປທາງເຮືອນເຈົ້າບ່າວແລ້ວ ຊິໄດ້ເກັບເຄື່ອງເມືອແລ້ວບັດນີ້. ໂອ້ ເຄື່ອງກັບບ້ານກ່ອນ. ສາຍຕໍ່ລຳໂພງຫຼຸດມື້ຄືນນີ້ສອງດອກ ເຂົາເຈົ້າທ່ຽວໄປທ່ຽວມາ. ສ່ວນພາບເຈົ້າບ່າວເຈົ້າສາວໄປສົ່ງເຈົ້າສາວ ພີ່ນ້ອງເອີຍ ເຮົາກໍບໍ່ໄດ້ເກັບພາບໄປຫຼາຍ ເພາະວ່າເຮົາກໍຄາວຽກກູ້ເຄື່ອງສຽງ ກໍເລີຍບໍ່ໄດ້ໄປຖ່າຍທຸກຄົນ. ເອົາ ສຳລັບຄລິບນີ້ກໍຊິໄດ້ໂຈະໄວ້ສ່ຳນີ້ກ່ອນ ໂອກາດໜ້າພໍ້ກັນໃໝ່ທຸກຄົນ. ສຳລັບຄລິບນີ້ກໍຂໍຂອບໃຈ ຫຼືວ່າຂອບຄຸນ FC ທັງຜູ້ເກົ່າ ແລະ ຜູ້ໃໝ່ ທີ່ຕິດຕາມ ແລະ ຮັບຊົມແຕ່ຕົ້ນຈົນຈົບ ພີ່ນ້ອງ. ຊິໄດ້ເກັບເຄື່ອງສຽງກັບກ່ອນບັດນີ້.